ສະບາຍດີຕອນທ່ຽງພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ມາພໍ້ກັນອີກແລ້ວກັບຊ່ອງບ່າວວົງຄືເກົ່າພີ່ນ້ອງ. ດຽວມື້ນີ້ຊິພາມາເບິ່ງອາຊີບຫຼັກຂອງເອື້ອຍບ່າວວົງ ເອື້ອຍຄູນ ເປັນລູກຂອງປ້າ ເພິ່ນເຮັດຕູ້ພີ່ນ້ອງ ເພິ່ນບໍ່ໄດ້ເຮັດນາປີນີ້ ກໍບໍ່ແມ່ນປີນີ້ດອກ ຫຼາຍປີແລ້ວເພິ່ນບໍ່ໄດ້ເຮັດນາ ເພິ່ນເຮັດຕູ້ ເພິ່ນເຮັດກັນສອງຄົນພີ່ນ້ອງ ມີສາມີ ແລ້ວກະໂຕເພິ່ນເອງ. ດຽວໄປເບິ່ງວ່າເພິ່ນເຮັດໄປຮອດຂັ້ນຕອນໃດແດ່ແລ້ວ ດຽວໄປເບິ່ງພີ່ນ້ອງ. ໂອ້ ມື້ນີ້ຝາແຝດມາພໍ້ກັນແລ້ວພີ່ນ້ອງ ຝາແຝດເດນີ້ ແຝດຄົນລະຝາ ແຝດຄົນລະຝາ. ອັນແຝດເອື້ອຍອ້ວນໆນີ້ ອັນເປັນເອື້ອຍເດ້ພີ່ນ້ອງ ສ່ວນຈ່ອຍໆນັ້ນເປັນແຝດນ້ອງ. ຄືກັນບໍ່ພີ່ນ້ອງ ແຝດເດນີ້ ແຝດ ແຝດຄົນລະຝາ. ເວົ້າຫຍອກເດ້ພີ່ນ້ອງ ອັນນີ້ເປັນອັນລູກລຸງ. ອັນນີ້ເປັນລູກປ້າ. ອັນນີ້ຄືລູກລຸງ ລູກອັນ ສ່ວນນີ້ຄືນ້ອງ ນ້ອງ ລຸງໃຫຍ່. ອັນນີ້ຜູ້ນັ້ນນັ້ນ ແມ່ເພິ່ນເປັນນ້ອງຂອງລຸງ ຂອງລູກຜູ້ນີ້ ສ່ວນບ່າວວົງກໍເປັນນ້ອງຂອງຜູ້ນີ້. ຄອບຄົວໃຫຍ່ເດ້. ມາ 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 ຜູ້ໃດຢາກໄດ້ຕູ້ ສັ່ງມາຫຼັງບ້ານເດີ. ບໍ່ໄດ້ເຮັດໄຮ່ເຮັດນາ ກໍເລີຍເຮັດຕູ້ ກໍພໍໄດ້ຈຸນເຈືອຄອບຄົວ. ອັນນີ້ມາຮັບຈ້າງເຮັດຕູ້ ເພາະວ່າເງິນນະໄປຈ້າງຄົນດຳນາເບິດແລ້ວເດ້ ກໍເປັນລູກຈ້າງເຂົາຕໍ່. ເອີຍ ເປັນຕາອີ່ຕົນສົງສານ. ອັນເລື່ອຍຍັງຕັດມືນະ. ເດັກຂ້ອຍວ່າແລ້ວ ຂ້ອຍຈະໄປໃກ້ເລື່ອຍນີ້ ຂ້ອຍຢ້ານແມ່ ມັນຕັດມືອັນ ເດ້ພີ່ນ້ອງ ຕັດມືເອື້ອຍຂ້ອຍນີ້ ຕາກະບາບ. ອັນຕະລາຍເດ້ ເລື່ອຍວົງເດືອນ. ມັນອອກເລີຍຕິ ມັນງ່າອອກເລີຍ ແຕ່ມັນອອກຢູ່ ມັນຫຼຸດຢູ່. ສະຫຼຸບມັນຫຍິບຫຼືບໍ່ຫຍິບ? ບໍ່ໄດ້ຫຍິບ. ມັນຊິຈອດກັນຊະບໍ? ໜ້າກົວ. ວັນນີ້ໄປຂຸດຈິຫຼໍ່ ມື້ນີ້ຄືມາຕອກຕູ້. ວັນນີ້ໄປຂຸດຈິຫຼໍ່ ມື້ນີ້ມາຕອກຕູ້ພີ່ນ້ອງ. ມື້ນີ້ມາເປັນລູກຈ້າງເຂົາເດີ ມື້ນີ້ເດີ. ເສົາຫຼັກຄອບຄົວເນາະ ເຮັດໄດ້ຊະ ເປັນທຸກ ນາຍກໍເສົາຫັກ. ຫຼາຍເທື່ອຫຼັກຫຼາຍເທື່ອດີ. ຕອກ ຕອກ ຕອກ. ເງິນກໍໄປຈ້າງຄົນດຳນາເບິດແລ້ວ ຄືບ່າວວົງວ່ານັ້ນລະ ກໍເລີຍມາຮັບຈ້າງອັນຕອກຕູ້ຕໍ່. ນ້ອງເຮັດຜູ້ດຽວເນາະ ມືກໍມືຂາດຊ້ຳ ຜູ້ດຽວກໍໄດ້ ຜູ້ດຽວພິການມືຂາດພີ່ນ້ອງ. ໂອ້ຍ ຫຼາຍຄົນບັດນີ້ ຂາດຍັງເຮັດຕູ້ໄດ້ແທ້. ສ່ວນອັນສາມີເພິ່ນໄປຂາຍເດີ ເມຍເພິ່ນເຮັດ ຜົວໄປຂາຍ. ຂາຍດີເດ້ ຊິມາແລ້ວ ໄປວ່າມື້ວານນີ້ບໍ? ສ່ວນອັນປ້າກໍເອົາຫຼານ ສ່ວນອັນເອົາຫຼານເດ້. ໂອ້ ເອີ ຢ້ານເຫຍົາອັນແດດຫັ້ນແຫຼະ. ໂອ້ຍ ໃຄແນ່ປີນີ້ດຳນາບໍ່ໄດ້ຕາກແດດ. ເຮົາກໍບໍ່ໄດ້ ເຮົາກໍມາຫາເງິນ ເນາະ. ງາມ ສອງສາວ ສູ້ໆ ສອງສາວ. ເອີ ດຽວກໍມີ FC ຖາມວ່າ ທຳໄມໄມ່ມີຜູ້ຊາຍເລີຍເຫລອ? ອ້າຍນ້ອງຜູ້ຊາຍກໍບໍ່ຄ່ອຍມີເນາະ. ເຮືອນຫຼັງນີ້ກໍບໍ່ມີຜູ້ຊາຍພີ່ນ້ອງ. ຫຼັງນີ້ກໍມີຜູ້ໜຶ່ງ ແຕ່ວ່າໄປເຮັດວຽກຢູ່ຂອນແກ່ນ. ຫຼັງນີ້ແຮ່ງບໍ່ມີຜູ້ຊາຍເລີຍ ຫຼັງນີ້. ແມ່ນ. ລູກຫຼານເກີດມາກໍມີແຕ່ຜູ້ຍິງ. ສ່ວນອັນອ່າວເທິງກໍມີແຕ່ລູກຜູ້ຍິງພີ່ນ້ອງ. ເອີຍ ມີແຕ່ຫຼັງນັ້ນຜູ້ຊາຍສອງຄົນ ແຕ່ວ່າເພິ່ນເຮັດວຽກຢູ່ໄທຄືກັນ. ໃຊ່ ຜູ້ຢືນຕາຍຢູ່ນີ້ແຫຼະຜູ້ດຽວ. ເອີ. ຜູ້ໜຶ່ງໄປມາຊິເສື່ອມຕະກຸນຊິເບິດແລ້ວແຫຼະ ຜູ້ຊາຍ ເນາະ. ຜູ້ຊິເປັນເລື່ອງມັນຊິເບິດແລ້ວ ຊາຍບໍ່ມີ. ດຽວກໍໄດ້ລູກເຂີຍມາແລ້ວ ຈັກໜ່ອຍກໍໄດ້ລູກເຂີຍແລ້ວຜູ້ນີ້ນະ. ໂອ້ຍ ວ່າຊັ້ນ ໄດ້ລູກເຂີຍມາໄຖນາຊ່ອຍເດ້ ໄຖນາຊ່ອຍພໍ່ເຖົ້າ. ສາມໄຮ່ ຈົນດຽວນີ້ມີຢູ່ສາມໄຮ່. ເອີ. ລ່າສຸດແມ່ເຖົ້າກໍຈົນປູກຫັ້ນ ນອກຈາກສາມໄຮ່ ຈະກາຍເປັນສາມໄຮ່ ສາມໄຮ່ແຫຼະ. ຈັກຜູ້ໃດແລ້ວຊິອັນມາ ຄົນໂຊກດີອັນໄດ້ເຮັດນາຕໍ່ໄປ. ນາກໍບັກຫຼາຍໆໜຶ່ງ. ຫຼາຍແຮງ ຂາດແລ້ວ. ຈ້າງຄົນກໍເບິດໝື່ນປາຍ ຊິເຂົ້າ 20,000. ບໍ່ເຂົ້າແລ້ວ 20,000 ແລ້ວ. 20,000 20,000 ຍັງບໍ່ແລ້ວ ພີ່ນ້ອງ ຍັງອັນ ຍັງກ່ຽວອີກ ດຳບໍ່ພໍຍັງກ່ຽວ ບາດນີ້ກ່ຽວນີ້ກໍຈ້າງແດ່ເນາະ. ຈ້າງຄືເກົ່າ. ເອີ. ຄົນເກັ່ງ. ທຳໄມໄມ່ລອງຫວ່ານເອົາລະ? ແນວມັນແຫຼະ ຕ້ອງສີດຢາຄຸມໄວ້. ແນວບໍ່ເຮັດຫຍ້າແລ້ວຢ່າໄປເດີບັດນີ້. ເຄີຍດຳນະພີ່ນ້ອງ ກໍບໍ່ຢາກຫວ່ານ. ຫຼາຍ. ເຂົ້າໃຈ ຕອກມືໜ້ອຍ ວ່າຊິບໍ່ຈັບນະ ມັນເຈັບຫົວໃຈ. ນະ ສູ້ ອັນນີ້ຄືຂັ້ນຕອນແຕ່ງໜ້າຕູ້ພີ່ນ້ອງ ບໍ່ແມ່ນແຕ່ງໜ້າຄົນ ໜ້າຄົນບໍ່ໄດ້ແຕ່ງຊ້ຳນີ້ ໜ້າສົດບໍ? ແຕ່ງໜ້າຕູ້ກໍພໍ. ເອີ ໜ້າຄົນມັນບໍ່ແຕ່ງ. ຫາເງິນຈ້າງຄົນກ່ຽວເຂົ້າຈັກໜ່ອຍ ບໍ່ມີເງິນແລ້ວເດ້. ຊ່ວງຍາມຝົນບໍ່ໄດ້ຫາເງິນພີ່ນ້ອງ ບໍ່ໄດ້ໄປຂາຍເຄື່ອງ. ຍາມແລ້ງໄປຂາຍເຄື່ອງ ຍາມແລ້ງກໍໄປຂາຍເຄື່ອງ ໄປຂາຍທີ່ນອນ ໄປຂາຍຜ້າຫົ່ມ ຂາຍທຸກຢ່າງໃຫ້ໄດ້ເງິນ. ແມ່ນ ແຖວນີ້ເພິ່ນໄປຂາຍອັນທີ່ນອນເບິດເດ້ ມີແຕ່ສອງຫຼັງເຮືອນນີ້ແຫຼະ ເຮັດຕູ້ສາມເຮືອນ. ເອີ ອາຊີບຫຼັກເພິ່ນເດ້ນີ້ເນາະ. ອັນນີ້ອາຊີບຫຼັກກໍຄືເຮັດນານີ້. ຕອກໄປຕາມມ່ວນໃຈ ປົກໆໆໆ ໂອ້ຍ ຄັນແຂ້ວເດ້. ເອີ. ຢາກໄດ້ຫູເດ້ເພິ່ນວ່າ. ເອົາ. ເພິ່ນມາເຈຍຫຍັງໂປກໂປກເປກ ໂປກໂປກເປກ. ເພື່ອຊິແລ້ວມີຫຼາຍຂັ້ນຕອນເດ້ນີ້. ໂອ້ຍ ຍັງອີກຫຼາຍຂັ້ນຕອນ. ຢ່າຕໍ່ຫຼາຍເດີ ລູກຄ້າເອີຍ ຢ່າຕໍ່ຫຼາຍເດີ. ໜ່ວຍເທົ່າໃດນີ້ ຕູ້ສາມບານນີ້? ໜ່ວຍ 1,500 ພີ່ນ້ອງ. ເຫັນປາລີເພິ່ນວ່າຢາກໄດ້ຢູ່ ໜ່ວຍ 1,500 ແຕ່ວ່າເພິ່ນຢາກໄດ້ລາຍດອກເດ້ ເອື້ອຍທອງ. ເອົາລາຍດອກທີ່ເຮົາອັນເຮັດຂອງທ່ານນັ້ນເດ້ ສີຊົມພູນັ້ນ. ຢາກໄດ້ສີນັ້ນລະ. ແມ່ນ ປົກກະຕິມີແຕ່ລາຍນີ້ພີ່ນ້ອງ. ມັນຫຼອກບໍ່? ແມ່ນ ລາຍດອກນັ້ນມັນເຄືອບສີບໍ່ດີ ມັນຫຼອກໄວພີ່ນ້ອງ. ແມ່ນ ກໍຊິເອົາລາຍດອກມາແອ້ມ ມັນບໍ່ມີອັນນີ້ພີ່ນ້ອງ ລາຍນີ້ມັນບໍ່ມີ ກໍເລີຍເອົາ ຈຳເປັນໄດ້ເອົາລາຍດອກມາໃສ່. ແຕ່ວ່າຜູ້ເຖົ້າເພິ່ນມັກລາຍດອກເດ້ ມັນງາມ ເປັນສີສັນ. ແຕ່ວ່າຄຸນນະພາບມັນບໍ່ຄ່ອຍດີທໍ່ລາຍນີ້ພີ່ນ້ອງ. ພາບບໍ່ທົນແບບນີ້ດີກວ່າ. ເຮັດຕາມມັນ ຕາມເຮົາມີນີ້ລະ ເຮັດຕາມມີ. ໄດ້ບໍ່ຫຼາຍ ກໍເລີຍເຮັດແບບບໍ່ຄືຫຼາຍ. ໜ່ວຍໜຶ່ງໄດ້ກຳໄລບໍ່ກີ່ບາດເລີຍນີ້. 400 ບາດ ຄັນຈ້າງກໍບໍ່ເຫຼືອດອກ. ເອົາ ເພາະວ່າເຄື່ອງອາໄຫຼ່ກໍແພງ ນ້ຳມັນຂຶ້ນອີກແລ້ວ. ໄປເລາະຂາຍກໍ 2 ວັນ 3 ວັນ ບາງມື້ ບາງທ່ຽວກໍ 4 ວັນ ຄັນໝານສຸດກໍວັນດຽວ. ເນາະ ເຂົາເຈົ້າກໍບໍ່ຄ່ອຍຢູ່ເຮືອນ ເຂົາເຈົ້າບໍ່ຄ່ອຍຢູ່ເຮືອນ ເຂົາອອກນາເນາະ. ໜຶ່ງມາກໍຫົນທາງກໍບໍ່ດີເດ້. ພີ່ນ້ອງ ເຫັດ ມັນຊິແກ່ເດ້ນີ້ ຄັນບໍ່ເກັບນີ້. ຊິແກງໃສ່ຫຍັງກໍເກັບໄວ້ ນີ້ໂຕເອົາມາຖ້າໃສ່ເຫັດອັນນີ້. ດອກບັກໃຫຍ່ໆໜຶ່ງ ຕາສະອອນ. ນີ້ ແກງ ນີ້ເຫັດບົນອອກຢູ່ອັນຫົວອັນສວນປ່ານີ້. ມີຄົບເດ້ພີ່ນ້ອງ ມີເຫັດມ່ວງນຳນີ້. ເຮົາເກັບມື້ວານພໍດີຊາມໜຶ່ງ ເຫັດມ່ວງ. ຄືບໍ່ແກງໃສ່ຜັກອີ່ຕູ່ແມ. ຕ້ອງໄປແກງໄວ້ ແຕ່ຢ່າມັນແກ່. ປາດ ມື້ແລງແກງເຫັດນີ້ກິນ ວ່າຊິກິນເຂົ້າປຸ້ນແມ. ເພາະວ່າທີ່ຈິງມັນຕ້ອງເກັບມື້ແລງພໍດີ. ແມ່ນ ເກັບມື້ແລງ ໄວ້ເກັບມື້ແລງ. ເຄີຍກິນຊະບໍ່ເຫັດອັນນີ້? ເຮົາແກງຄູ່ມື້ ເຮົາແກງໃສ່ໜໍ່ໄມ້ໃຫ້ໂຕກິນດຽວນີ້ຫັ້ນເດ້. ມື້ວານນີ້ເຮົາເກັບພໍດີຊາມໜຶ່ງ ມັນອອກແຕ່ຄານນີ້ ມັນ ປາດ ນີ້ກາງ. ອັນນີ້ເຫັດມ່ວງ ອັນນີ້ຕໍມ່ວງເດ້ພີ່ນ້ອງ. ບໍ່ແມ່ນເຫັດດຽວກັນຕິ? ບໍ່ເລີຍ ອັນນັ້ນກໍເຫັດບົດ. ບ່າວຕຶງວ່າ ກູຊິຕັດກົກມ່ວງຕົ້ນແລ້ວ ກູຊິໄດ້ກິນຄືໂຕນີ້ກະດອກ. ພີ່ນ້ອງ ເຫັດມ່ວງ ລົດຊາດກໍຄ້າຍໆເຫັດບົດ. ອັນດຽວກັນ ອັນດຽວກັນ. ນີ້ ກຳລັງອັນພໍດີແກງ ພໍດີແກງ. ວາງແດດໆວ່າມັນອອກ ກໍຄູນໂຕສອງນ້ຳໃສ່ແຮງ ສອງສາມມື້ເກັບ ສອງສາມມື້ເກັບ ຈົນວ່າຕຶງມາເອົາໄປແກງ. ມື້ວານນີ້ກໍແກງອັນ ເກັບມາແກງໃສ່ໜໍ່ໄມ້ນີ້ ໄດ້ຊາມໜຶ່ງພະນະ ເພິ່ນວ່າ. ໂອ້ຍ ແມ່ນອຸດົມສົມບູນ ອັນຫຼັງບ້ານນີ້ກໍໄດ້. ມີພ້ອມເບິດ. ແມ່ໄປຫາໄກພີ່ນ້ອງ ຫາອັນຕໍ່ຫຼັງບ້ານນີ້ກໍໄດ້ກິນລະເຫັດນີ້ນະ. ນີ້ ເຮົານະບໍ່ໄດ້ຍ່າງຫາ ເຮົານະເຫັດເຮົາປູກໄວ້ຢູ່. ໃຜເຫັນກໍປາດ ຕາສະອອນເນາະພີ່ນ້ອງ. ນີ້ ຫານຳມາແກງໃສ່ ຫາໜໍ່ໄມ້ໄລ່ມາແກງໃສ່ຄືຊິແຊບ. ແກງໃສ່ໜໍ່ໄມ້ໄລ່ເນາະ. ເຫັດຢູ່ເຮືອນເຮົາຫາງ່າຍນີ້ເນາະ. ໄປອີ່ຕູ່ໝາກຫຸ່ງ ມັນຢູ່ນຳກັນເບິດເປັນຈຸ່ມໄປຈຸ່ມມາ. ໝາກພິກກໍມີ ໝາກຜັກອີ່ຕູ່ກໍມີ. ອັນນີ້ເຮືອນປ້າເດີພີ່ນ້ອງ ຫາເລາະກິນນະບ່າວວົງນີ້. ຄັນບ່າວວົງບໍ່ໄດ້ເລາະກິນແມ່ນບໍ່ແມ່ນບ່າວວົງເດີພີ່ນ້ອງ. ເອກະລັກປະຈຳໂຕບ່າວວົງກໍຄືຂີ້ຖີ່ມັກກິນ. ເອົ້າ ໂອ້ ເດີ ບໍ່ແມ່ນແນວລະ. ອັນນີ້ເປັນເຫັດລະໂງກທີ່ເອື້ອຍເພິ່ນໄປຫາແລ້ວມາໜຶ້ງແຊ່ຕູ້ເຢັນໄວ້ ດຽວເພິ່ນຊິມາແກງ ເພິ່ນວ່າ ແກງເຫັດລະໂງກ ປ້າເພິ່ນດັງໄຟໄວ້ຖ້າແລ້ວ. ຄືໄວແທ້ ແລ້ວລະ. ເອີ ໄປບໍ່ສວນ ໄປ ຕູ້ມີສອງແບບພີ່ນ້ອງ ແບບບໍ່ມີຂາ ຊິວ່າຕີນກໍຈະບໍ່ສຸພາບ ແບບມີຕີນ ແບບມີຕີນ ແລ້ວກໍບໍ່ມີຕີນ ອັນນີ້ແບບມີຕີນ ອັນນີ້ຄືຕີນຕູ້ ອັນນີ້ຄືແບບບໍ່ມີຕີນ ແມ່ນ ແບບນີ້ເໝາະສຳລັບເຮືອນດິນພີ່ນ້ອງ. ເອີ ນີ້ມັນຈະຢູ່ແໜ້ນເລີຍ ລົມພັດກໍລົ້ມຄືເກົ່າ. ເອົາ ພາແພດໄປເອົາເຫັດມາແກງບໍ່? ເອີ ເພິ່ນ ຫຼານເພິ່ນໄດ້ມາໃຫ້ສອງສາມດອກ. ເອີ ເພິ່ນເສຍດາຍ. ເອີ ອີ່ມເນາະ ກິນຫຼາຍກໍອີ່ມແລ້ວເນາະ. ຂອງກິນບໍ່ໄດ້ອຶດເນາະ ຢູ່ສວນຢູ່ພຸ້ນກໍມີ ບໍ່ອຶດ ຜັກຫຍ້າຂ່າຂີງ. ບໍ່ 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 ບໍ່. ນີ້ເຮືອນປ້າ ຫຼືວ່າເຮືອນເອື້ອຍ ເພິ່ນຊື່ເອື້ອຍຄູນພີ່ນ້ອງ ເອື້ອຍຄູນ ສ່ວນອັນຜູ້ອັນອ້ວນໆນັ້ນຊື່ເອື້ອຍທອງ ສາວທອງ ສາວຄູນ. ມື້ນີ້ກໍບໍ່ມີຫຍັງຫຼາຍ ມື້ນີ້ຢູ່ເຮືອນ ບໍ່ໄປໃສລະເມື່ອຍພີ່ນ້ອງ ໄປຫຼາຍກໍເມື່ອຍເດ້. ເດ້ ນີ້ໝາກພ້າວເຮັດນັ້ນ ນ້ຳກະທິໃສ່ນ້ຳເຂົ້າປຸ້ນມື້ແລງນີ້ ແຕ່ເຂົາຊິໄປຈັກບໍ່ ເວົ້າໄປລະ. ຖ້າວ່າໄປຊິໄປອັນຕອນໃດ ໄປຕອນນັ້ນເພນວ່າຊັ້ນ ໄປດຳ ໄປຊຳນາຊ່ອຍເອົານີ້. ໂອ້ຍ ໄດ້ເຫັດປວກຕາບດອກໜຶ່ງ ຈົນມັນແກ່ຊະລາພາບພໍແຮງ. ເອີຍ ມັນກໍຍັງແຂງ ຢູ່. ອັນນີ້ເຫັດໄຂ່ ເຫັດໄຂ່ ເຫັດໄຂ່ຫຼື ໄຂ່ ເຫັດໄຂ່ ໄຂ່ຄືເຫັດໂປ່ງ. ເຈົ້າເອີ້ນເຫັດອີ່ຫຍັງນີ້? ເຫັດໂປ່ງ. ເອີ ບ້ານເຂົາເອີ້ນເຫັດໄຂ່. ອັນນີ້ເຫັດຫຍັງຊັ້ນນີ້? ເຫັດປວກຕາບ. ເອີ້ນຄືກັນຊະ. ຫົວໂພນ ອອກຈາກເທິງຫົວໂພນພຸ້ນ. ເອີ ເຖົ້າແກ່ຊະລາພາບແຮງ. ອັນນີ້ມັນອັນນັ້ນໄດ໋ນີ້. ອັນນີ້ເຫັດລະໂງກ ອັນສາວຄູນເພິ່ນໄປຫາມາ ສ່ວນສາວທອງເພິ່ນຄາອັນດຳນາ. ໄປເດ້ ເຮົາດຳນາ ເຮົາບໍ່ໄດ້ກິນຕອນວ່າເຫັດຊ້ຳ. ແພດເອື້ອຍດຳນາ ແພດນ້ອງໄປຫາ. ໜ້ອຍເພິ່ນຊິເຂົ້າໃຈອີ່ຫຼີວ່າເຈົ້າກໍເປັນແພດ. ເອີ ເຮົາຊິວ່າແພດ. ໂອ້ຍ ແພດຄົນລະພາ. ເອົ້າ ນ້ອງຄືສູງແທ້? ທີ່ແທ້ກໍບໍ່ແມ່ນເດ້ພີ່ນ້ອງ ເປັນລູກພີ່ລູກນ້ອງກັນຊື່ໆ ບໍ່ໄດ້ເປັນແພດດອກ. ໂອ້ ຍັງເປັນດອກຢູ່ເນາະ ບໍ່ເປື່ອຍ. ໂອ້ຍ ເຜື່ອມັນຊິລະລາຍ ຖ້າມັນລະລາຍ. ຕົ້ມໃສ່ແກງ ບໍ່ແຊບບໍ່? ມັນຊິເປື່ອຍ. ຍັງເປື່ອຍ. ເຮັດແລ້ວຊິເປື່ອຍ. ເຮັດນຳມັນກະດັນຊັ້ນຕິ. ໂອ້ ຖ້າອີກປະມານຊົ່ວໂມງໜຶ່ງ ອົດເອົາ. ໂອ້ ຊົ່ວໂມງໜຶ່ງເຮົາກໍຫິວເຂົ້າແລ້ວ. ໂອ້ຍ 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 ມັນກໍຊິກວກ. ອັນນີ້ຄືແກງເຫັດລະໂງກຈ້າ. ເຫັດລະໂງກແຊ່ແຂງຈ້າພີ່ນ້ອງ. ແກງລະໂງກ ສະໂງກສະເງກ. ໂອ້ ໜໍ່ໄມ້ໄຜ່ອັນເພິ່ນກໍຫຼາຍຂະໜາດ ໜໍ່ໄມ້ຫຍັງເກາະ ໄມ້ສ້າງໄຜ່. ໂອ້ ລົງໄປ ກວ່າຊິລະລາຍ. ເຫັດກໍມີ ໜໍ່ໄມ້ກໍມີ ເປັດໄກ່ກໍມີ. ມື້ນີ້ກິນແກງເຫັດລະໂງກແຊບໆ ຈັກບາດກ່ອນ. ແກງແຊບໆເດີ ຜູ້ແກງກໍໄດ້. ແກງຫັ້ນແຫຼະ. ມີແຕ່ດອກຈູມພີ່ນ້ອງນີ້ ມີດອກບານ. ສາວຄູນເພິ່ນໄປຫາກັບສາມີເພິ່ນ ໄດ້ຫຼາຍກໍໄດ້ໜຶ່ງ ຊ່ຕູ້ເຢັນໄວ້ ໄວ້ກິນຕອນຢາກ ຕອນບໍ່ມີ. ມື້ນີ້ຫາເຫຼົ້າ ເຫັນແຕ່ດາກແມ່ນີ້ກໍໄດ້. ມື້ນີ້ຫາເຫຼົ້າກິນ ກິນເຂົ້າຢູ່ເຮືອນປ້າກ່ອນ. ດຽວມື້ແລງວ່າຊິ ເພິ່ນວ່າຊິເຮັດເຂົ້າປຸ້ນ ເຮັດເຂົ້າປຸ້ນນ້ຳຢາກະທິນະ. ນີ້ ອີຫຍັງ ມາ ມາ ພີ່ນ້ອງ ກິນແກງເຫັດລະໂງກນຳກັນ. ມາກິນເຂົ້າກັບຝາແຝດ ຝາແຝດ. ແລ້ວຜູ້ໜຶ່ງຄືພໍ່ ຜູ້ໜຶ່ງຄືແມ່. ໜຶ່ງບໍ່ຄືກັນ ຜູ້ໜຶ່ງຄືພໍ່ ຜູ້ໜຶ່ງຄືແມ່. ໂຄດ ປາດ ແກງເຫັດລະໂງກເປັນຕາແຊບແທ້ເຮີ້ຍ. ເດີ ມາເດີ ເດີ ບໍ່ແຊບໃນອາຫານບ້ານນາ. ໄປຫາເອງເດ້ນີ້ ຫາເອງກັບມື. ຂ້ອຍຢາກເຮັດເຫັດເຜິ້ງ ເຫັດເຜິ້ງນັ້ນເກາະ ເຫັດເຜິ້ງ. ແກງເຫັດລະໂງກ ຢາກກິນເຫັດ. ຄືບໍ່ທັນໄດ້ໄປຫາໜໍ່ໄມ້ປົງ ຢາກກິນໜໍ່ໄມ້ອັນໄລ່ ບໍ່ມີໜໍ່ໄມ້ໄລ່ ໄປຫາຢາກກິນໜໍ່ໄມ້ອັນ ໜໍ່ໄມ້ອັນທຸກຢ່າງມີເບິດ ບໍ່ມີແຕ່ໜໍ່ໄມ້ໄລ່ ໄປຢາກໜໍ່ໄມ້ໄລ່. ອັນນີ້ມີແກງໜໍ່ໄມ້ອັນໄທບ້ານ ໜໍ່ໄມ້ສັງໄພນີ້ ຢາກກິນແກງໜໍ່ໄມ້ໄທປ່າ. ແກງໜໍ່ໄມ້ໂຈດມື້ນີ້. ຄັນເວົ້າເລື່ອງພໍ່ໃຫຍ່ແຕ່ກີ້ເນາະ ມາກິນປົ່ນປາທູຢູ່ ເພິ່ນວ່າ ໂອ້ຍ ຢາກກິນລາບຊີ້ນນີ້ ຫ້ວຍ ລາວວ່າ ຄຶດແຕ່ໂຕກິນນີ້ເປັນຫຍັງ ລາວວ່າ ຄຶດໄປແນວອື່ນມັນກໍບໍ່ໄດ້ ມັນຊິແຊບເດ້. ກິນເຂົ້າກ່ອນຈັ່ງໄປ. ກິນເຂົ້າກັນໄປໃສ? ໄປຫາ ແຊບ ກິນຍາມໃດກໍແຊບ ຍາມໃດກໍແຊບຄືກັນ. ເພາະວ່າມື້ອື່ນຂ້ອຍກໍບໍ່ໄດ້ໄປດອກ. ແມ່ຂ້ອຍຍັງ ມື້ອື່ນຍັງໄປ ມື້ອື່ນຍັງໄປກໍໄດ້. ມື້ນີ້ ຮ້ອນ ແຊບເດ້ ຄັນໄປກິນແລ້ວມັນເມື່ອຍນອນຕະຫຼອດ. ບໍ່ມີແຮງ. ຮູ້ແລ້ວເສຍໃຈເນຍ. ບ່າວວິນແຮ່ງພໍ່ເພິ່ນມາແຕ່ນາຫັ້ນ ອຸ້ມພໍ່ໄປຫາເຫັດ ຝົນຕົກເລີຍ ຄູ່ມື້ເລີຍລະໂງກອອກໄດ້ແລ້ວກໍໄລ່. ໄດ້ຢູ່ບໍ່? ໄດ້ບໍ່? ໃຈມື້ແລງຕາມາ. ແກງເຫັດລະໂງກພີ່ນ້ອງ ເອົາປາເຕສອງກ້ອນ. ໃຜໄປກໍໄລ່ນຳໄປຫາເຫັດລະໂງກ ຫົວຕັ້ງໄດ້ບໍ່ ກໍດີໃຈ ໄດ້ແດ່ລະໂງກເຫຼືອງກໍມີ. ຍັງວ່າມາເຜົານີ້ ຍັງຄ່ອຍພາໄປວ່າຊັ້ນ ເຫັດມັນເຊົາອອກ ຍັງພາໄປ. ຫອບພາຫຼານມາຫາເຫັດ ຢູ່ບໍ່ໄດ້ເລີຍ. ແຕ່ວ່າເພິ່ນຊິກິນເຂົ້າກ່ອນ ໂຕກໍໃຫຍ່ແລ້ວ ເຮົາເອີ້ນແມ່ໂຕ ອັນນີ້ຮັກແມ່ມາກ ຊິບອກແມ່ໂຕ. ດຽວນີ້ເທີມາຫຼິ້ນ ເທີກໍບໍ່ໄດ້ມີສຽງ ກໍຄືເຂົາຈະຍິນແມ່ເອີ້ນເນາະ ລັກ ມີກ້າ ແມ່ຍິນວ່າຢູ່ໃສ ຢູ່ໃກ້ມັນກໍເອີ້ນເອົາເນາະ. ເວລານ້ອງມັນລົງຈາກຕຶກ ມັນກໍຫົວ ນ້ອງມັນລົງມາຕາລາງ ມັນກໍຮ້ອນແພງໆ. ກິນເຂົ້າແລ້ວຊິນອນພີ່ນ້ອງ ນອນພັກຜ່ອນຈັກໜ່ອຍ. ມື້ແລງເພິ່ນຊິເຮັດເຂົ້າປຸ້ນຢູ່ ດຽວຊິຖ່າຍບັນຍາກາດຕອນແລງໃຫ້ພີ່ນ້ອງເບິ່ງ ຫຼືວ່າ FC ເບິ່ງ. ໂອເຄພີ່ນ້ອງ ມາຮອດນີ້ ບ່າວວົງຊິໄດ້ຈົບຄລິບໄວ້ພຽງເທົ່ານີ້. ບ່າວວົງຕ້ອງຂໍຂອບຄຸນສຳລັບກຳລັງໃຈດີໆ ທີ່ມອບສົ່ງໃຫ້ບ່າວວົງ. ດຽວພໍ້ກັນໃໝ່ EP ໜ້າພີ່ນ້ອງ. ສະບາຍດີ.